ໃຜເອົາເງິນນະ? ເອົາມາຂາຍເຂົ້າໜົມຕິນີ້? ໂອ້ຍ ເອົາເຂົ້າໜົມມາຂາຍນີ້ ນ້ອງສີ ໂອ້ ຫ້ອຍໃສ່ຫາງປາລົດຂ້ອຍເລີຍ. ຂາຍຖົງເທົ່າໃດນີ້? ບໍ່ ລົດເຈົ້າ ມາຢູ່ນຳລົດເຈົ້າ ກະເຈົ້າເປັນຄົນເອົາມາຂາຍ. ຫ້ອຍແບບນີ້ເລີຍບໍ່? ໂອ້ ໂພດໂພ. ເວົ້າອີ່ຫຼີ ໃຜເອົາໝີ່ກັບເຂົ້າໜົມເອົາມາໃຫ້ເຈົ້າ? ເບົາຫຼີບໍ່? ລາວຮັກ ເອົາ ບາດນີ້ ເອີຍ ພີ່ນ້ອງເອີຍເນາະ ພໍດີມື້ນີ້ບ່າວແກ້ວກໍມາຫານ້ອງສາຍຟ້າເດີ ພີ່ນ້ອງເດີ ເພາະວ່າດົນແລ້ວບໍ່ໄດ້ມາຫາພີ່ນ້ອງເພິ່ນ ພີ່ນ້ອງເອີຍເນາະ. ໂອ້ ນ້ອງສາຍຟ້າ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກະກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງທຸກຜູ້ທຸກຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວໃຕ້ເດີ ພີ່ນ້ອງເດີ. ເປັນຊ່ອງໃໝ່ ຊ່ອງທີ່ ຊ່ອງທີສາມ ອ້າຍເພິ່ນເອົາໃຫ້ບ່າວແກ້ວໄປດູແລຕໍ່ ພີ່ນ້ອງເອີຍເນາະ ເພາະວ່າຊ່ອງບ່າວແກ້ວປິວອີກຊ່ອງໜຶ່ງຫັ້ນນະ ແລ້ວກະລາວກະເອົາຊ່ອງນີ້ມາໃຫ້ອີກ ພີ່ນ້ອງເອີຍເນາະ. ໂຕ ໄດ້ຫ້ຳ ມາແຕ່ຊິເລີກີ້ນີ້ນະ. ເຈົ້ານີ້ໄປທ່ຽວໄປຫາຜູ້ສາວບໍ່ຈັກ? ບໍ່ ບໍ່ແມ່ນບໍ່? ລະວັງໄດ໋ເອີຍ. ໄປຫາຜູ້ສາວ ບໍ່ ດົນແລ້ວໄດ໋ FC ວ່າເປັນຫຍັງຄືບໍ່ມາຫານ້ອງສາຍຟ້າແດ່ ເພິ່ນວ່າ. ໂອ້ ກໍມາຫາຢູ່ ພີ່ນ້ອງເອີຍເນາະ. ໄປຫາຜູ້ສາວນະ ອ້າຍບີບໍ່ໄປຫາຜູ້ສາວ? ໂດຍ ເຮີ້ຍ ບໍ່ແມ່ນລາວເອົາເມຍແລ້ວບໍ່? ຍັງ ລາວເອົາເມແລ້ວ ອ້າຍບີເຈົ້ານະ ອ້າຍບີນະເອົາເມແລ້ວ ພີ່ນ້ອງເອີຍ. ມີໄດ້ບອກເລີຍ ເນາະ ມີໄດ້ບອກນ້ອງສາຍຟ້າວ່າເອົາເມປະແລ້ວ. ໂອ້ ພີ່ນ້ອງເອີຍເນາະ ຫົວວ່າມ່ວນກັບນ້ອງເພິ່ນກ່ອນ ພີ່ນ້ອງເອີຍ. ເຈົ້າ ຮະ ເຈົ້າມາແຕ່ໃສນີ້ເຮີ້ຍ? ໄປຊື້ເອົາ. ເຈົ້າໄປຊື້ເອງ ໄປເອົາ ຄືໄດ້ເງິນພ້ອມ. ເອີ ແລະເຂົາເອົາເງິນແລ້ວ. ໃຜເອົາເງິນນະ? ເອົາມາຂາຍເຂົ້າໜົມຕິນີ້? ໂອ້ຍ ເອົາເຂົ້າໜົມມາຂາຍນີ້ ນ້ອງສີ ໂອ້ ຫ້ອຍໃສ່ຫາງປາລົດຂ້ອຍເລີຍ. ຂາຍຖົງເທົ່າໃດນີ້? ບໍ່ ລົດເຈົ້າ ມາຢູ່ນຳລົດເຈົ້າ ກະເຈົ້າເປັນຄົນເອົາມາຂາຍ. ຫ້ອຍແບບນີ້ເລີຍບໍ່? ໂອ້ ໂພດໂພ. ເວົ້າອີ່ຫຼີ ໃຜເອົາໝີ່ກັບເຂົ້າໜົມເອົາມາໃຫ້ເຈົ້າ? ເບົາຫຼີບໍ່? ລາວຮັກກະເມືອບໍ່? ໂດຍ ເບົາຫຼີນະຮັກກະເມີບໍ່? ພີ່ນ້ອງເອີຍເນາະ ດົນແລ້ວບໍ່ໄດ້ເຈີນ້ອງເພິ່ນ. ເປັນຈັ່ງໃດ? ອ້າຍບໍ່ໄດ້ມາຫາຫຼາຍມື້ແລ້ວບໍ່? ໂດຍ ເອີຍ ມື້ນັ້ນອ້າຍກໍມາຫາຢູ່ຕອນອ້າຍ ຕອນພໍ່ເຈົ້າບໍ່ສະບາຍເດ້ ເຈົ້ານະບໍ່ຢູ່. ເຈົ້າໄປໃສມື້ນັ້ນ? ເຮົາໄປຫຼິ້ນ ໄປຫຼິ້ນ. ຫຼິ້ນຫຍັງ? ບໍ່ແມ່ນບ້ານຕົວເອງ ຍັງໄປຫຼິ້ນຢູ່. ເຮົາໄປຫຼິ້ນເຮືອນໝູ່ ໄປຫຼິ້ນຢູ່ເຮືອນໝູ່ບໍ່? ເປັນໃດ ສະບາຍດີລະບໍ່? ຄືອາລົມດີແທ້ ໄດ້ເງິນລະອາລົມດີ. ພີ່ນ້ອງເອີຍເນາະ ທີ່ແທ້ກະມື້ນີ້ກະນ້ອງເພິ່ນໄປຫາບ່າວແກ້ວ ພີ່ນ້ອງເອີຍເນາະ ໄປຫາບ່າວແກ້ວຢູ່ພຸ້ນແຫຼະ ຢູ່ດົງຫີນ. ເປັນຫຍັງເກາະ ໄປບໍ່ ໄປຫາອ້າຍນະ? ໄປຊື່ໆ ຄືວ່າໄປຂໍເງິນຢູ່ ວ່າໄປຊື່ໆຢູ່ ອັນເດ ພີ່ນ້ອງເອີຍ. ມີຕັງໄດ້ນີ້ນະ ນ້ອງສາຍຟ້ານີ້ ໄປຂໍເງິນບ່າວແກ້ວເດ້ພີ່ນ້ອງເອີຍ. ເອົາໂທລະສັບໄປຈຳ ບໍ່ມີເງິນຊື້ນ້ຳມັນລົດເພິ່ນວ່າ. ບໍ່ ເອົາໄດ້ໄປຈຳ ບໍ່ແມ່ນເຮົາ. ໂດຍ ພີ່ນ້ອງເອີຍ ຖືວ່າບ່າວແກ້ວກະແພງນ້ອງເພິ່ນ ພີ່ນ້ອງເອີຍ ເພາະວ່າດົນແລ້ວບໍ່ໄດ້ມາກະ ເພາະວ່າກະຄິດຮອດຄິດເຖິງເນາະ. ເຈົ້າຄິດຮອດອ້າຍບໍ່? ແມ່ນ. ແທ້ບໍ່? ແມ່ນ. ຄິດຮອດຄືບໍ່ເຫັນໂທຫາ? ເຮົາໂທຫາເຈົ້າແລ້ວ ເຈົ້າວ່າ 13 ສາຍ. ແມ່ນແຫຼະ ໂທຫາຕອນຢາກໄດ້ ໂທຫາຕອນຢາກໄດ້ເນາະ. ເຈົ້າເວົ້າບໍ່ຕ້ອງ ເຈົ້າບອກໃຫ້ໂທຫາ ເຈົ້າເວົ້າບໍ່ຕ້ອງ ເຈົ້າເວົ້າແບບນີ້ ເຈົ້າເວົ້າບໍ່ຄິດເລີຍ. ເຈົ້າເນາະ ຄືບໍ່ໂທຫາ ກໍໂທຫາເດ້ປະມານ ເພິ່ນເອົາຫຍັງມາໃຫ້ຫຳ? ເຮົາກໍເວົ້າ 13 ສາຍ 13 ສາຍແລ້ວໂທຫາ. ສະບາຍດີເດີ. ເຮີ້ຍ ເຮີ້ຍ ໃຈເຢັນໆ ຮຶບ ຕາຍ ເອົາໄປຫາບນຳນ້ອງແດ່ ເຮັດໄດ້ເອົາ ເຮັດໄດ້ເອົາ ຄືໄປໄວແທ້ ໄປໃສນະ? ສະບາຍດີ ສະບາຍດີ ໂດຍ ໂອ້ຍ ຫຼໍ່ແທ້ ເຈົ້າຊິໄປໃສຕໍ່? ບໍ່ໄດ້ໄປໃສ ບໍ່ໄດ້ໄປໃສ ຍ່າງເມືອເລີຍ ຍ່າງເມືອເລີຍ ໃກ້ໆ ອັນນີ້ໄປປະແລ້ວ ຄ່ອຍໆ ເພິ່ນເອົາຂອງຝາກມາຮະ ຝາກພີ່ນ້ອງເອີຍເນາະ ປ້າເຈົ້າບໍ່? ຮະ? ຫຼານປ້າ ຫຼານປ້າ ເພິ່ນເອົາຫຍັງມາຝາກ? ເບິ່ງມື້ດູ ເພິ່ນຝາກ ໂອ້ ເຂົ້າຈີ່ ແລ້ວກະອີ່ຫຍັງອັນນີ້ ກະແລັມບໍ? ຈີ່ກະແລັມ ເຂົ້າໜົມ ເຈົ້າໄດ້ຫຼາຍຢ່າງແລ້ວມື້ນີ້ນະ ກິນບໍ່ນຳເຮົາ ເຈົ້າເອົາໄວ້ກິນໂລດເຈົ້າ ເພາະວ່າເຈົ້າເປັນຄົນຜູ້ນ້ອຍ ນີ້ເອົາເສດມານີ້ ເອີຍ ເອີ ຈະເສດຄືຂອງເຮົາໄດ້ບໍ່? ກະໄດ້ ຮະ ຢ່າເອົາແອບເລີຍເດີ ນ້ອງທະວີຢູ່ພຸ້ນ ໂອ້ຍ ພີ່ນ້ອງເອີຍເນາະ ເຂົາເອີ້ນວ່າງົວເຈົ້າເດ້ຫຳ ບໍ່ແມ່ນຕິ? ງົວເຮົາແຫຼະ ມັນເຂົ້ານາເຮົາກໍເປັນງົວ ໂອ້ ເຂົ້ານາເຈົ້າ ເປັນງົວເພິ່ນ ໂອ້ ຢ່າໄປເຮັດແບບນັ້ນເດີ ແມ່ນຢູ່ນາເຈົ້າ ແຕ່ວ່າງົວເຂົາ ເອົາກໍຕ້ອງກິນໄປກ່ອນ ເອົາກວ່າເຂົ້ານາເຮົາກໍເປັນງົວເຮົາ ເອົາກວ່າ ໂອ້ ເຂົ້າງົວ ນາເພິ່ນກໍເປັນງົວເພິ່ນ ບໍ່ ນີ້ ທາງເຂົ້າເຮືອນນ້ອງສີຟ້າ ພີ່ນ້ອງເອີຍ ເປື້ອນແຮງ ເອົາລົດຈອດຢູ່ນອກກ່ອນ ທີນີ້ກະ ພີ່ນ້ອງເອີຍເນາະ ກະໄດ້ຄຸຍກັບບ່າວລີ ພີ່ນ້ອງເອີຍເນາະ ກະໄດ້ຝາກຊອງທັງສອງຊອງ ພີ່ນ້ອງເອີຍເນາະ ຊອງບ່າວລາວໃຕ້ ລະຄືຊອງທີ່ອ້າຍເພິ່ນເອົາມາ ເອົາໃຫ້ອີກຊອງໜຶ່ງ ພີ່ນ້ອງເອີຍເນາະ ລະກະເພາະວ່າຊອງທີສອງຂອງຊອງບ່າວແກ້ວນະມັນປິວ ລະກະເພິ່ນເອົາໃຫ້ອີກ ພີ່ນ້ອງເອີຍເນາະ ພໍດີຊອງໜຶ່ງກະຊອງແມ່ນ້ອງໄກ່ ພີ່ນ້ອງເອີຍ ຄົນຕິດຕາມກະປະມານ 700 ກວ່າແລ້ວ ພີ່ນ້ອງເອີຍນະ ໃກ້ຊິຜ່ານແລ້ວ ພີ່ນ້ອງເອີຍ ເພາະວ່າ FC ຫຼືວ່າລຸງປ້າ ພໍ່ແມ່ພີ່ນ້ອງເນາະ ລະກະເພິ່ນກະຜັກດັນໃຫ້ບ່າວແກ້ວເນາະ ພີ່ນ້ອງເອີຍເນາະ ບ່າວແກ້ວກໍຂອບຄຸນຂອບຄຸນຫຼາຍ ພີ່ນ້ອງເອີຍເນາະ ທີ່ວ່າໃຫ້ກຳລັງໃຈບ່າວແກ້ວ ທຸກທ່ານກໍຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ຢ່າໄຂ້ຢ່າຊົນ ໂຊກໝານລ່ຳລວຍ ອາຍຸໝັ້ນຂວັນຍືນຕະຫຼອດປີຕະຫຼອດໄປ ພີ່ນ້ອງເອີຍເນາະ ໄດ້ຫຳ ເມື່ອຍບໍ່? ເມື່ອຍ ບໍ່ ກິນລະແມ່ຊານົມນະ ກິນລະບໍ່? ກິນໄດ້ບໍ່? ເຈົ້າຫັ້ນ ໂອ້ຍ ຂ້ອຍເອົາມາໃຫ້ເຈົ້ານະ ນີ້ ເອົາມາ ຂໍແດ່ ຂໍແດ່ ເຈົ້າຊິໃຫ້ຂ້ອຍຈັກໃບ? ຮະ? ສອງໃບເລີຍ ເຮີ້ຍ ນ້ອງສີຟ້າເອົາເງິນມາໃຫ້ ເງິນໃຫ້ບ່າວແກ້ວ ພີ່ນ້ອງເອີຍ 100,000 ຍັງຍ່າງໄປຊື້ບັດຕົວ ເຈົ້າເອົາໄວ້ໃຊ້ຫັ້ນແຫຼະ ບໍ່ອັນນັ້ນດອກ ທີນີ້ກະແປງລົດພໍ່ເພິ່ນກະ ລະກະໄປເອົາໂທລະສັບທີ່ເພິ່ນຈຳອີກ ກະພໍດີເປັນ 70,000 ພີ່ນ້ອງເອີຍ ມື້ໜ້າບອກພໍ່ເດີ ຢ່າເຮັດອີກເດີ ຈັກໜ້ອຍບໍ່ມີເງິນ ເຂົາເອົາໄປຈ້ອຍເລີຍເດ້ໂທລະສັບນະ ມື້ໜຶ່ງເຂົາໃຫ້ໂອກາດມື້ໜຶ່ງ ເຂົາໃຫ້ໂອກາດມື້ໜຶ່ງ ເຈົ້າບໍ່ມີເງິນສອງສາມມື້ກະແລ້ວເດ້ ເປັນເງິນ ເປັນໂທລະສັບຂອງເຂົາແລ້ວໄດ໋ ມີແຕ່ຝາກບອກເພິ່ນເດີວ່າຢ່າເຮັດອີກເດີ ວ່າແບບນີ້ນະ ມັນບໍ່ດີ ໄປຈຳໂທລະສັບ ບໍ່ມີເງິນກະບໍ່ຂີ່ລົດນະ ແລ້ວບໍ່ໂທຫາເຮົາ ເປັນຫຍັງກະບໍ່ຕ້ອງຂີ່ ຄັນບໍ່ມີເງິນນະ ຈອດໄວ້ ລາວບໍ່ໂທຫາກ່ອນລາວ ຫຼືວ່າຂາຍໃຫ້ຫວຽດກະຂາຍ 5,000 ກີບ ພີ່ນ້ອງເອີຍເນາະ 5,000 ກີບໃຫ້ເຮົາຊື້ກະໄດ້ເດ້ ເພາະວ່າບ່າວແກ້ວບໍ່ໃຫ້ເອົາໂທລະສັບໄປຈຳນີ້ກະບໍ່ແມ່ນແນວອື່ນ ພີ່ນ້ອງເອີຍ ຢ້ານໜຶ່ງສອງມາພັດເອົາໂທລະສັບໄປຈຳ ອັນນີ້ເຂົາກຳນົດເປັນມື້ໜຶ່ງ ພີ່ນ້ອງເອີຍເນາະ ລະກະຫາເງິນບໍ່ທັນເນາະ ກະບໍ່ຫຼວງບໍ່ຫຼາຍ ປະມານ 40 50 ນີ້ແຫຼະ ແຕ່ບໍ່ໄດ້ໄປ ໄປໄຖ່ເອົາຫັ້ນນະ ມື້ໜຶ່ງສອງມື້ເຂົາເປັນໂທລະສັບຂອງເຂົາ ແບບນັ້ນຫັ້ນນະ ພີ່ນ້ອງເອີຍເນາະ ອັນນີ້ແມ່ນຄວາມເດ້ ພີ່ນ້ອງເອີຍ ຢູ່ໃສກະຢ່າເນາະ ການຈຳຕ້ອງມີການກຳນົດເນາະ. ນີ້ກະມີແຕ່ຝາກບອກພໍ່ເຈົ້າບໍ່ຕ້ອງໃຫ້ເຮັດເດີ. ມື້ໜ້າມື້ໃນບໍ່ໃຫ້ເຮັດແບບນີ້ ມັນບໍ່ດີ. ກໍລະນີເພິ່ນກະເສຍດາຍເດ້ໂທລະສັບເນາະ ລາຄາໝື່ນສອງໝື່ນພຸ້ນ ເອົາໄປຈ້ຳນ້ຳມັນ 50 ພັນ. ເຮີ້ຍ ເຂົາເອົາໂທລະສັບຈ່ອຍ ຄຸ້ມເລີຍ. ຄຸ້ມເລີຍ ຕາຍແລ້ວ ພໍດີແລ້ວເນາະ. ມີແຕ່ລະມັດລະວັງແຫຼະ ມື້ໜ້າກະບໍ່ໃຫ້ໄປ. ໄປເຂົ້າໃນບາດນີ້ ກຽມເຄື່ອງເຂົ້າໃນ ກະເບິ່ງທາງກະໂຫດຮ້າຍອີ່ຫຼີ. ເຈົ້າເດີເປັນຄົນຖື ເຮົາຖືເຕັມແລ້ວ. ໂອ້ຍ ຖືຈະໃສ່ອ້າຍ. ເຈົ້າ ນີ້ ເຈົ້ານີ້ ໄປພີ່ນ້ອງເອີຍເນາະ. ໂອ້ ຊິເຮັດຈັ່ງໃດບາດນີ້ ຍ່າງກໍບໍ່ເປັນແລ້ວ. ໂອ້ ເອົາໄມ້ນະ ຊິຫຼາຍໆ ເອົາມາຖິ້ມແຖວນີ້ນະ. ເຮີ້ຍ ຕົວເອງເພິ່ນຍ່າງໄວ ບໍ່ຖ້າກັນເລີຍ ນ້ອງສີຟ້າ. ໂອ້ ໂອ້ ຢ່າ ເສັດເລີຍ ຄືເກົ່າຄືເດີມ ຄືເກົ່າຄືເດີມ. ໂອ້ ລ້າງມື ລ້າງຕີນ ລ້າງແຂ້ງ ລ້າງຂາ. ອັນເດ້ ໝາກຍົມຕິດເສີຍເນາະ ເອົາມາປູກກໍໄດ້. ພີ່ນ້ອງເອີຍ ນີ້ນ້ອງບຸນມີມາແລ້ວ. ອຸ້ຍ ອຸ້ຍ ນັ້ນ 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 ເຮັດຫຍັງຫັ້ນນະ? ອ້າວ ສະບາຍດີເດີ ຫຳເດີ. ມາແຕ່ໃສເຊົ້ານີ້ຄືບໍ່ເຫັນ? ເຮົາ ມື້ເຊົ້າຈະມາບໍ່? ມາແລ້ວມື້ເຊົ້າ ເຮົາໄປນາຕໍ່. ໂອ້ ໂອ້ ເຂົ້ານ້ອງສາຍຟ້າກັບນ້ອງບຸນທະວີງາມອີ່ຫຼີພີ່ນ້ອງເອີຍ. ໂອ້ ເຂົ້າງາມ. ອຸ້ຍ ຜັກຫຍ້າເພິ່ນພີ່ນ້ອງເອີຍເນາະ. ອອກມາພີ້ໄປດູຫາມື ເກືອລະບໍ່? ບໍ່ ເກືອລະ ເກືອນ້ອງລະ. ດຳເອີຍ ມື້ນັ້ນ ແງວ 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 ເພິ່ນຢາກເຂົ້າ. ອ້າວ ອ້າວ ສະບາຍດີ. ນັ້ນ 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 ນ້ອງເອີຍເນາະ. ເປັນຈັ່ງໃດ ເມື່ອຍບໍ່? ບໍ່ໄດ້ເມື່ອຍ. ໃສ່ໄກ່ເຈົ້າ ໄກ່ເຮົາ ເດ້ ຢູ່ໃສ? ເດ້ ຢູ່ພຸ້ນ. ເອົາ ບຸນມີນະ ໄປຫຍອກໄກ່ນະ ບຸນມີ. ອັນນີ້ນ້ອງດຳພີ່ນ້ອງເອີຍ ນ້ອງດຳມາຢູ່ນຳ. ຄັນບຸນມີມາຢູ່ນຳ ໂອ້ຍ ເພິ່ນຢ້ານແຕ່ເລັບມັນນະ. ກິນເຂົ້າແລ້ວບໍ່ລູກ? ກິນເຂົ້າແລ້ວບໍ່? ນັ້ນ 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 ນັ້ນນະ ເກືອ ເກືອລະ. ຜົມກໍຍາວແລ້ວເດ້ນີ້ ໄປກີ້ນີ້ກໍບໍ່ຕັດ. ເປັນຈັ່ງໃດຄືບໍ່ເຂົ້າໂຮງຮຽນກີ້ນີ້? ບໍ່ຢາກເຂົ້າ ລົດທໍ່ດັງ. ລົດທໍ່ດັງ ຢ້ານຕິ? ຢ້ານຕຳຫຼວດ. ຢ້ານຕຳຫຼວດ ຢ້ານ ໂອ້ຍ ຢ້ານອີ່ຫຍັງ ເຈົ້າກໍໂຕຕຶງຢູ່ແລ້ວ. ເອົາສະຕິກເກີ ເອົາສະຕິກເກີນຳຄຳໂພແທ້ແຕ່ງຊິບໍ່ຢ້ານດອກ. ໂອ້ ຄຳພຸດບໍ່ ຫຼືຄຳໂພ? ຄຳໂພ. ເອີ ຄືຢູ່ວ່າຄຳພຸດ. ຄຳໂພ ໄທແຕ່ງ. ໄທແຕ່ງ. ຢູ່ໃສເຮືອນລະຊານລາວ? ເຫັນຄຳໂພນະ ມັນໄປຈັບ ເອົາຂຶ້ນໄປຈັບລຸງເຮົາວານ ວ່າຊິຊື້ສະຕິກເກີຊ່ອຍບໍ່ຢູ່. ເຫັນຢູ່ໃສ? ບໍ່ເຫັນ ເຫັນບໍ່ຢູ່. ຢູ່ໃສເຮືອນລະ? ຢູ່ລຽນໄຊເດ້ ຮຽນລຽນໄຊເດ້. ໂອ້ ໂຮງຮຽນລຽນໄຊພຸ້ນບໍ່? ເອີ ໂຕມັນໃກ້ມີປ້າຍແດງດອກ ໂຕຫຼັງແດງ ແດງຫັ້ນແຫຼະ. ເອີ ເຮືອນລາວ ເຮືອນຄຳໂພແທ້ແຕ່ງ ມີໂຮງສີ. ໂຮງສີນະ? ເອີ ເຮືອນໄທ ລົດໄທສອງຄັນ ບໍ່ໄດ້ແຕ່ງ. ມັນເປັນແນວໃດບາດນີ້? ລົດໄທເພິ່ນເອົາໄວ້ໃຫ້. ເຈົ້າກໍຊິແຕ່ງບໍ່ລົດໄທ? ຄືເປັນ ຄືບໍ່ແຕ່ງ? ທໍ່ດັງ. ທໍ່ດັງຟັງຊັດ ດຸດໆໆ ດຶມ ດຶມໆໆເລີຍເນາະ. ເອີ ພີ່ ພີ່ນ້ອງເອີຍເນາະ. ຊຸມື້ຂີ່ລົດຈັກຂອງເຂົາໄປສົ່ງຕໍ່ແມ່ນີ້ກໍຍັງເວົ້າ. ໂອ້ ແບບເພິ່ນຍັງຫາຍລົດທໍ່ດຳ ບໍ່ ດຳ. ໄປເບິ່ງເຮືອນຄອກເຮືອນຄົວເປັນຈັ່ງໃດ? ຝົນຕົກ ຝົນຕົກ ຝົນຕົກຈາກໆ ຂີ່ກັນຂາດໄປລອຍກະທົງ. ຍ່າງໃຫ້ມັນດີໆແດ່ ເຮີ້ຍ ມັນເປັນກົບ ເປື້ອນເດ້ນີ້. ໃສ ເຮີ້ຍ ຄືບໍ່ປັດທຳທາງໃນນະ? ປັດຄູ່ມື້ຢູ່ບໍ່? ຕຽງກໍບໍ່ມີບ່ອນໄວ້ເນາະ ຕຽງ. ບໍ່. ເທວະດາຢູ່ໃສ? ເວົ້າໄປ. ເອົ້າ ພີ່ນ້ອງເອີຍເນາະ ພໍດີສຳລັບຄລິບນີ້ກະບ່າວແກ້ວກະຊິໄດ້ຂໍໂຕເດີນທາງກ່ອນ ພີ່ນ້ອງເອີຍເນາະ. ເພາະວ່າກະມືດຄ່ຳແລ້ວ ພີ່ນ້ອງເອີຍເນາະ ຊິໄດ້ຈົບຄລິບ ປິດຄລິບສາກ່ອນ ຊິໄດ້ເມືອແລ້ວ ພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍ ຢູ່ດີມີແຮງ ໄດ້ຮັບເບິ່ງຮັບຊົມກໍຢ່າລືມກົດໄລກົດແຊກົດຕິດຕາມ ຝາກຊ່ອງໃໝ່ເດີ ພີ່ນ້ອງເດີ ຊ່ອງບ່າວລາວໃຕ້ເນາະ. ຈາກເປັນລາວກາງເປັນບ່າວລາວໃຕ້ແລ້ວ ພີ່ນ້ອງເອີຍເນາະ. ກະພົບມາເຈີກັບນ້ອງສາຍຟ້າ ຄົນເກົ່າຄົນເດີມຄືເກົ່າ ພີ່ນ້ອງເອີຍເນາະ. ຄົນຫຼໍ່ ມາພີ້ເບິ່ງດູ ຄົນຫຼໍ່ ທີ່ວ່າມາຫາກະຍ້ອນຄິດຮອດຄິດເຖິງນັ້ນແຫຼະ ພີ່ນ້ອງເອີຍເນາະ. ມື້ນີ້ເພິ່ນກະໄປຫາບ່າວແກ້ວ ເພາະວ່າພໍ່ເພິ່ນເອົາໂທລະສັບໄປຈຳ ແລ້ວກະໄປຫາບ່າວແກ້ວ ໄປຂໍຄວາມຊ່ວຍເຫຼືອ 40 ພັນ ເພິ່ນວ່າ ຄ່າຈຳໂທລະສັບກໍໄດ້ ພີ່ນ້ອງເອີຍເນາະ. ຖ້າວ່າບໍ່ໄປໄຖ່ເອົາ ກະໂທລະສັບເຂົາເຈົ້າກໍເອົາໄປແມ່ນບໍ່? ໂດຍ ເນື່ອງຈາກຫັ້ນກະມີແຕ່ອຳລາກ່ອນເດີ ພໍ່ແມ່ພີ່ນ້ອງ. ສະບາຍດີຫຳ. ສະບາຍດີເດີ. ໂດຍ ເອົ້າ ຂໍຂອບຄຸນເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ໂຊກໝານລ່ຳລວຍ. ໂດຍ ບາຍບາຍ.